ສະບາຍດີເພື່ອນໆ ເຟສທຸກຄົນ ຢູທູບທັງຫຼາຍ ພໍ່ແມ່ພີ່ນ້ອງທຸກຄົນ. ອັນນີ້ແມ່ນວັດຄຳຊະໂນດ ທີ່ອຳເພີບ້ານດຸງ ຈັງຫວັດອຸດອນທານີ ທີ່ບ້ານດຸງ ອຳເພີບ້ານດຸງ ຈັງຫວັດອຸດອນທານີ ນີ້ລະ ແມ່ນອັນວັດຄຳຊະໂນດ. ດົນແລ້ວບໍ່ໄດ້ມາ ກະພຸ້ນລະ ໄດ້ມາແຕ່ກ່ອນຊ່ວງໂຄວິດພຸ້ນລະ ໄດ້ມາສອງສາມເທື່ອ. ວັນນີ້ຊຸດນີ້ກະມາອີກ ມາຂໍກາບຂໍໄຫວ້ເພິ່ນ. ອັນນີ້ກະໄດ້ຖ່າຍຮູບໄລ່ໃຫ້ເພື່ອນໆ ພໍ່ແມ່ພີ່ນ້ອງທຸກຄົນໄດ້ເບິ່ງນຳກັນ. ນີ້ລະວັດຄຳຊະໂນດ. ສ່ວນນີ້ຈະເປັນ ເພິ່ນເປີດອັນໃໝ່ກະໄດ້ຫຼາຍປີເຕີບລະ. ອັນນີ້ມາແຕ່ຕອນພຸ້ນລະ 2019 ວັດຄຳຊະໂນດ. ໂອ້ ອັນເບິ່ງຖ່າຍຮູບບ່ອນນີ້ກ່ອນ ເພິ່ນ ບ່ອນເພິ່ນເຮັດໃໝ່ເນາະ. ນີ້ລະ ແຕ່ຂ້າເພິ່ນເຮັດມາກະບໍ່ໄດ້ມາ. ດຽວເດີ ວັດຄຳຊະໂນດໂຕນີ້ ແຕ່ກີ້ ສະໄໝແຕ່ກີ້ແມ່ນເປັນບ່ອນຈອດລົດ ແລ້ວບ່ອນເພິ່ນຈູດບັ້ງໄຟບ່ອນນີ້ນະ ບ່ອນເພິ່ນຈູດບັ້ງໄຟ. ອັນນີ້ເປັນວັດໃໝ່. ເດີ ວັດໃໝ່ເພິ່ນສ້າງ.